ສະບາຍດີທຸກຄົນ ມາພົບກັບຊ່ອງຄົນມີສາລະເນາະ ກັບວິດີໂອທີ່ມີສາລະ ແລະ ມື້ນີ້ຕາມເຄີຍ ນາງກະມາກັບ ເອີ້ນວ່າແຂກຮັບເຊີນກະແມ່ນ ໝູ່ທີ່ມາຮ່ວມສົນທະນາກັນກະແມ່ນເນາະ ເປັນນ້ອງຊາຍ ແລະ ເປັນໝູ່ທີ່ນາງໃຫ້ຄວາມເຄົາລົບ ແລະ ກະຮຽນຮູ້ນຳເພິ່ນ ເບິ່ງເພິ່ນເປັນແບບເປັນຢ່າງໃນຫຼາຍໆດ້ານຂອງການດຳລົງຊີວິດເນາະ ແລະ ໃນມື້ນີ້ເຮົາກະໄດ້ມີໂອກາດເຊີນເພິ່ນມານັ່ງໂອ້ລົມສົນທະນານຳໃນເລື່ອງຂອງຊີວິດ ໃນເລື່ອງການແກ້ໄຂ ໃນເລື່ອງການດຳລົງຊີວິດໃຫ້ມີຄວາມສຸກ ໃຫ້ມີຄວາມພ້ອມ ໃຫ້ມີຄວາມສະບາຍ ແຕ່ບໍ່ຖິ້ມປະໜ້າທີ່ທາງໂລກ ແລະ ໜ້າທີ່ແຕ່ລະຢ່າງທີ່ເຮົາຈຳເປັນຕ້ອງທຳໃນແຕ່ລະວັນເນາະ. ເຮົາມາລົມກັບເພິ່ນເລີຍເນາະ. ສະບາຍດີ ສະບາຍດີໂປ້ຍ. ສະບາຍດີ. ໂປ້ຍ ແນະນຳຕົວເອງແດ່ວ່າຕອນນີ້ເຮັດຫຍັງຢູ່ ແລະ ມີກິດຈະກຳອັນໃດທີ່ຕົວເອງສົນໃຈ ຫຼືວ່າຖະໜັດ? ຂ້າພະເຈົ້າ ໂປ້ຍເນາະ ຕອນນີ້ກະເຮັດວຽກອິດສະຫຼະ ບໍ່ໄດ້ມີວຽກຕາຍໂຕ ເຮັດຂົນສົ່ງແດ່ ເຮັດໂອນເງິນໂອນຫຍັງເລັກໆນ້ອຍໆດອກ ເຮັດໜ້າທີ່ຊ່ວຍພໍ່ຊ່ວຍແມ່ຫັ້ນແຫຼະ. ກິດຈະກຳທີ່ໂປ້ຍຖະໜັດ ແລະ ກະສົນໃຈເປັນພິເສດມີຫຍັງແດ່? ກິດຈະກຳນອກເໜືອຈາກວຽກງານເນາະ ໂດຍ ຄວາມໝາຍຫຼັກໆກະກິດຈະກຳ ຄັນຢູ່ພາຍນອກກະແມ່ນເລື່ອງກິລາເນາະ ເຮົາກະມັກເປັນສາຍອອກກຳລັງກາຍ ເຂົ້າຍິມ ຫຼືບໍ່ກະແລ່ນບໍ ຈັ່ງຊີ້ນະ. ແຕ່ຖ້າມີເວລາເຮົາກະ ກິດຈະກຳພິເສດໜຶ່ງທີ່ຈະຕ້ອງໄດ້ກັບມາເຮັດກະຄືການປະຕິບັດທຳແຫຼະເນາະ. ໄດ້ມາຕຸ້ມມາຕ້ອມເອົາຕົວເອງຄືນ. ເຮົາອອກໄປຢູ່ສັງຄົມຫຼາຍ ມັນກະມີປັດໄຈພາຍນອກເຂົ້າມາກະທົບເຮົາຫຼາຍເນາະ ເຮົາກະຕ້ອງໄດ້ເຂົ້າມາຈູນຕົວເອງ ເພື່ອທີ່ຈະໄດ້ອອກໄປແລ້ວເຮົາກະຈະເໝືອນເປັນການຣີເຟຣຊຕົວເອງໃໝ່ ໃຫ້ມີແນວທີ່ວ່າດຶງໃຫ້ເຮົາຢູ່ໃນກອບໃນກົດຂອງທຳມະຊາດ. ໂອ້ຍ ການປະຕິບັດທຳເນາະ ແລະກະການດຶງຕົວເອງເຂົ້າມາຢູ່ໃນກອບໃນກົດທຳມະຊາດ ຄຳວ່າກອບກົດທຳມະຊາດຂອງໂປ້ຍນີ້ໝາຍເຖິງແນວໃດ? ທຳມະຊາດທີ່ແທ້ຈິງ ທີ່ຕາມທີ່ໃນສ່ວນຕົວເຂົ້າໃຈ ຈາກທີ່ຜ່ານການປະຕິບັດທຳຫັ້ນແຫຼະ ການມາຮຽນຮູ້ຫຼັກການນຳໃຊ້ຊີວິດ ໂດຍເດີນຕາມຫຼັກທຳມະຊາດ ບໍ່ໃຫ້ຂັດຈາກທຳມະຊາດ ມາຕຸ້ມຕົວເອງໃຫ້ເຂົ້າສູ່ກອບທຳມະຊາດ. ເພາະຢູ່ໃນໂລກພາຍນອກນະ ເຮົາມີຄວາມຢາກໄດ້ຢາກມີຫຼາຍຈົນເກີນໄປ. ຍ້ອນຫຍັງ? ຍ້ອນໜຶ່ງ ກະແສສັງຄົມມັນບັງຄັບ ມັນກຳນົດເຮົາ ເຮັດໃຫ້ເຮົາໄປຕາມມັນ ມັນກະເລີຍເຮັດໃຫ້ເກີດຄວາມຢາກ ຢາກຫຼາຍ. ເຮົາທຸກໂດຍບໍ່ຮູ້ໂຕ ເຮົາຄິດວ່າສິ່ງທີ່ເຮົາຢາກຫັ້ນຈະເຮັດໃຫ້ເຮົາມີຄວາມສຸກ ແຕ່ເຮົາແລ່ນໄປຫາມັນ ຈົນລືມໄປວ່າມັນເປັນຄວາມທຸກຫັ້ນນະ. ຈົນໄດ້ມາເຂົ້າໃຈວ່າ ທຳມະຊາດຂອງເຮົານີ້ນະ ເຮົາຢູ່ດີໆຂອງເຮົາແລ້ວ ເຮົາຈະໄປຫາທຸກ ໃນມື້ທີ່ເຮົາ ເຂົາເອີ້ນວ່າ ບາລະມີ ຫຼືວ່າບຸນຍັງບໍ່ເຖິງ ເຈົ້າຊິພະຍາຍາມປານໃດ ມັນກະອາດຈະສູນເປົ່າ ມັນກະອາດຈະເຮັດໃຫ້ເຮົາແບບຍິ່ງທຸກ ທຸກໄປອີກ ຢາກຫຼາຍກະທຸກຫຼາຍ ຢາກໜ້ອຍໄປກະບໍ່ພໍດີ ມັນກະເປັນທຸກທາງອື່ນຄືເກົ່າ. ສະນັ້ນເຮັດແນວໃດໃຫ້ມັນຢູ່ທຳມະຊາດ? ທຳມະຊາດກະຄືຈຸດກຶ່ງກາງ ຫາຈຸດກຶ່ງກາງຂອງຕົວເອງໃຫ້ເຫັນ ເພາະວ່າຈຸດກຶ່ງກາງແຕ່ລະຄົນບໍ່ເທົ່າກັນ. ບາງຄົນເຮົາເຫັນມີຫຼາຍ ບາງຄົນມີໜ້ອຍ ບາງຄົນມີຊັບພາຍນອກຫຼາຍ ບາງຄົນມີຊັບພາຍນອກໜ້ອຍ ບາງຄົນມີຊັບພາຍໃນຫຼາຍ ບາງຄົນມີຊັບພາຍໃນໜ້ອຍ ກະຄືທຸກຄົນຈະຕ້ອງມີກຶ່ງກາງຂອງໃຜຂອງລາວຫັ້ນນະເນາະ. ອັນນີ້ສ່ວນຕົວກຶ່ງກາງຂອງເຮົາເອງນີ້ມັນແບບ ມັນຄືຄວາມພໍດີ ເພາະແຕ່ກີ້ເຄີຍຢາກຫຼາຍກະລົ້ມ ມັນກະເຈັບຫຼາຍເນາະ ກະຄືເຮົາເຄີຍມີຄວາມຮັກໃນໄວເດັກນັ້ນນີ້ ເຮົາບໍ່ຮູ້ເດ້ ເຮົາກະຄິດວ່າໄປຕາມສັງຄົມເນາະ ເກີດຄວາມຮັກຫຼາຍ ຍາມຖືກຖິ້ມຖືກປະມາ ຫຼືວ່າຜິດຫວັງເສຍໃຈມາ ເຮົາກະເຈັບ ເຮົາກະປວດ ແຕ່ວ່າມັນທຸກຢ່າງມັນກະເປັນບົດຮຽນຊີວິດໃຫ້ເຮົາເຕີບໂຕ ມາຄິດເບິ່ງຄືນ ເຮົາກະຈະໄດ້ເກີດການສົມທຽບໄດ້ ແລະເອົາມາໃຊ້ໃນປັດຈຸບັນໃຫ້ມັນປັບໂຕໃຫ້ເຂົ້າກັບປັດຈຸບັນ ກະປັບໂຕໃຫ້ເຂົ້າກັບທຳມະຊາດ. ກະຄືການທຳມາຫາກິນ ການເຮັດການຫາ ການດຳລົງຊີວິດເນາະ ການໄດ້ມາ ຈະໄດ້ມາສິ່ງໃດສິ່ງໜຶ່ງຫັ້ນ ມັນຕ້ອງມີຄວາມພ້ອມ ຄືໂປ້ຍເນາະ ໝາຍເຖິງວ່າບຸນບາລະມີ ຊັບພາຍນອກ ຊັບພາຍໃນ ຄັນວ່າຄວາມພ້ອມ ບຸນບໍ່ຮອດວ່າຊັ້ນຊະ ຄວາມພ້ອມບໍ່ມີ ຄວາມພ້ອມກະໝາຍເຖິງຄວາມຮູ້ ຊັບ ໂອກາດ ຜູ້ຊ່ວຍ ຜູ້ສະໜັບສະໜູນ ກະທຸກສິ່ງທຸກຢ່າງ ຄັນຄວາມພ້ອມບໍ່ທັນພຽງພໍ ຄັນເຮົາມີຄວາມທະເຍີທະຍານເກີນຄວາມພ້ອມຂອງເຮົາ ເກີນບຸນທີ່ເຮົາມີ ບຸນກະຄືຄວາມພ້ອມ ເຮົາບໍ່ໄດ້ ເຮົາກໍເປັນທຸກ ຄັນເຮົາຄາດຫວັງສູງເກີນໄປເນາະ. ແຕ່ວ່າການປະຕິບັດທຳນີ້ ຊ່ວຍໃຫ້ເຮົາມາຕຸ້ມຕົວເອງ ໃຫ້ເຮົາມາພິຈາລະນາ ແລະ ເຫັນຕົວເອງ ທັງຄວາມສາມາດຂອງເຮົາ ທັງຄວາມພ້ອມ ທັງພາຍນອກ ແລະ ພາຍໃນ ແລະ ຈຶ່ງເຮັດໃຫ້ເຮົາຫັ້ນຕັດສິນໃຈ ແລະ ກະເລືອກທາງເດີນ ຫຼືວ່າເຮັດອັນໃດອັນໜຶ່ງໃຫ້ມັນເໝາະສົມກັບສະພາບຄວາມເປັນຈິງຂອງເຮົາ ແລະ ກະຄ່ອຍພັດທະນາໃນສິ່ງທີ່ເຮົາບໍ່ທັນພ້ອມຫັ້ນ ຈຶ່ງເຮັດໃຫ້ການດຳລົງຊີວິດຂອງເຮົາຫັ້ນນະ ບໍ່ທຸກຫຼາຍ ແລະ ກະມີຄວາມຄ່ອງ ບໍ່ຕ້ອງຜິດຫວັງຫຼາຍເກີນໄປ ເພາະວ່າເຮົາຮູ້ເຖິງຄວາມພໍດີຂອງເຮົາເອງ ບໍ່ແມ່ນຄວາມພໍດີຂອງຄົນນັ້ນຂອງຄົນນີ້. ແຕ່ກ່ອນເຮົາຊິຮູ້ ເຮົາກໍຕ້ອງໄດ້ມາສຶກສາເຈົ້າຂອງ ຕ້ອງໄດ້ມາພິຈາລະນາ ແລະ ຕຸ້ມເຈົ້າຂອງ ຄືໂປ້ຍເວົ້າ. ແຕ່ໂປ້ຍ ໃນເລື່ອງຂອງການ ນອກຈາກວ່າເຮົາຕ້ອງໄດ້ມາຮູ້ຕົນເອງ ເຮົາຕ້ອງໄດ້ມາເຂົ້າໃຈຕົນເອງ ຕ້ອງຢູ່ໃນຄວາມພໍດີ ແລະ ໃນເລື່ອງຂອງສິ່ງທີ່ຈະພາໃຫ້ຊີວິດເຮົາຈະເລີນຫັ້ນນະ ນອກຈາກເຮົາພັດທະນາຕົນເອງ ມີຫຍັງອີກ? ເຮົາພັດທະນາຕົວເອງ ມັນກໍຕ້ອງໄດ້ເລີ່ມຈາກຄອບຄົວ ຈາກທີ່ເຮົາບໍ່ໄດ້ສົນໃຈ ບໍ່ໄດ້ຮູ້ຫຍັງ ປະຕິບັດທຳ ແມ່ນໄຫວ້ພະ ຖືສິນແນວໃດ ແຕ່ເລີ່ມຈາກຈຸດທີ່ວ່າຄອບຄົວກ່ອນ ກໍຄືມີເມຍ ພັນລະຍາເຮົາ ເລີ່ມຈາກເພິ່ນມີຄວາມມັກຮັກກ່ອນ ເປັນໂຕຈຶ້ງກ່ອນ ເປັນໂຕເຫັນລະວ່າ ໂອ້ ສິ່ງນີ້ເປັນສິ່ງທີ່ດີຈັ່ງຊີ້ ເພິ່ນຈຶ້ງໄດ້ ເພິ່ນເຂັ້ມແຂງ ແລ້ວເພິ່ນມາດຶງເຮົາໄປ ຈາກໜຶ່ງກາຍເປັນສອງ. ພໍເຮົາໄດ້ມາຮຽນຮູ້ ມາຮູ້ມາເຫັນເລື່ອງການປະຕິບັດທຳ ອັນນີ້ແມ່ນຂ້າພະເຈົ້າເວົ້າໄດ້ກໍຍ້ອນວ່າເຮົາຜ່ານການປະຕິບັດມາຊ່ວງຫຼາຍໆປີຜ່ານມາແລ້ວ. ແຕ່ວ່າເຮົາເຮັດໜ້າທີ່ທາງໂລກຫຼາຍເນາະ ບໍ່ແມ່ນວ່າເຮົາມານັ່ງປະຕິບັດຢູ່ນີ້ປະຈຳຕະຫຼອດປີ ບໍ່ແມ່ນເນາະ ແຕ່ວ່າເຮົາມາປະຕິບັດໃນຊ່ວງທີ່ວ່າເຮົາສາມາດຍາດເອົາເວລາພາຍນອກ ເພື່ອເຂົ້າມາເລັກໆນ້ອຍໆ ແຕ່ເຮົາສາມາດຮຽນຮູ້ ແລະ ສາມາດເຂົ້າໃຈໄດ້. ບໍ່ໝາຍວ່າເຮົາເຂົ້າໃຈເລິກເຊິ່ງ ແຕ່ວ່າກໍພໍແບບຮູ້ຈັກວ່າເຮົາຄວນກຳນົດຮູ້ເລື່ອງໃດ ແລ້ວເອົານຳໃຊ້ແນວໃດ. ເລີ່ມຈາກພັນລະຍາ ເລີ່ມຈາກໂຕເຮົາ ເປັນສອງ ເຮົາມາຮຽນຮູ້ ເຮົາຮູ້ແລ້ວວ່າ ຈຸດນີ້ມັນຊິເຮັດໃຫ້ເຮົາມີການພັດທະນາ ພັດທະນາເລື່ອງທຳມະຊາດນຶກຄິດຂອງເຈົ້າຂອງນີ້. ຮູ້ແລ້ວວ່າ ໂອ້ ເປັນຫຍັງຄົນເຮົາຄືເກີດມີຄວາມຢາກໄດ້ຢາກມີ? ໂອ້ ຮູ້ແລ້ວເປັນຫຍັງຄົນຈຶ່ງເຈັບໄຂ້ໄດ້ປ່ວຍ? ໂອ້ ຮູ້ແລ້ວເປັນຫຍັງຄືນອນບໍ່ຫຼັບ? ນີ້ແຫຼະ ເຮົາມາຮຽນວິຊາທຳມະຍ້ອນວ່າຫຍັງ? ເຮົາຢາກມີຢາ ຢາດີວິເສດທີ່ເອົາໄປຕໍ່ຕ້ານສິ່ງເຫຼົ່ານີ້, ຢາດີວິເສດທີ່ບໍ່ຕ້ອງກິນເຂົ້າໄປໃນປາກ, ພັດທະນາທາງດ້ານວຽກງານ, ທາງດ້ານຄຸນນະພາບຊີວິດ, ຄອບຄົວ ຫຼືວ່າສ້າງຄວາມແຂງແຮງໃນຫົວໃຈ. ບໍ່ຈຳເປັນຕ້ອງກິນຢາບຳລຸງຫົວໃຈ, ບໍ່ຈຳເປັນຕ້ອງກິນຢາບຳລຸງສຸຂະພາບຫຍັງຫຼວງຫຼາຍ, ແຕ່ເຮົາເອົາທຳມະເປັນຢາວິເສດທີ່ດີທີ່ສຸດ. ແຕ່ບໍ່ໝາຍວ່າໂຕຂ້າພະເຈົ້າເອງເຮັດໄດ້ດີພຽງພໍ, ກໍຍ້ອນເຮັດບໍ່ໄດ້ດີຈຶ່ງວ່າໄດ້ຄ່ອຍໆເຂົ້າມາຝຶກອົບຮົມຕົວເອງຢູ່ຕະຫຼອດ. ວິຊານີ້ເຮົາຮຽນຕະຫຼອດຊີວິດ, ເຮົາບໍ່ຖິ້ມ, ແຕ່ວ່າມັນຈະມີສິ່ງທີ່ມະຫັດສະຈັນເກີດຂຶ້ນໃນຊີວິດຂອງຂ້າພະເຈົ້າ. ອັນນີ້ສ່ວນຕົວ ມີສິ່ງມະຫັດສະຈັນເກີດຂຶ້ນຫຼາຍໆຢ່າງເລີຍ ຕັ້ງແຕ່ມາຮູ້ຈັກໂຮງຮຽນຊີວິດແຫ່ງນີ້ ໂຮງຮຽນປະຕິບັດທຳແຫ່ງນີ້. ເຖິງວ່າຢູ່ໃນພາຍນອກສູນ ເຮົາອາດຈະບໍ່ໄດ້ປະຕິບັດໂຕໄດ້ດີເຖິງຂັ້ນແບບດີເລີດຫຍັງກໍຈິງ, ແຕ່ວ່າຢູ່ທາງໃນເຮົາເລິກໆ ເຮົາຈະມີວິຊາຄວາມຮູ້ເຫຼົ່ານີ້ແຫຼະ ໄປຕໍ່ກອນກັບສິ່ງເຫຼົ່າພາຍນອກ, ສິ່ງເຫຼົ່າຕ່າງໆ ເຮັດໃຫ້ເຮົາແບບຄອນໂທຣນຕົວເອງໄດ້ດີຂຶ້ນ. ເລີ່ມຈາກຜູ້ໜຶ່ງເນາະ ແລ້ວກະຄວາມເຢັນຂອງອີກຜູ້ໜຶ່ງ, ຄວາມເຂັ້ມແຂງຂອງຜູ້ໜຶ່ງ ສາມາດຊ່ວຍຜູ້ອ້ອມຂ້າງເຮົາໄດ້, ໂດຍສະເພາະຄົນໃກ້ຊິດຄືຄອບຄົວ. ຄືຍົກຕົວຢ່າງໂປ້ຍເອງກໍເລີ່ມຈາກຜູ້ເປັນພັນລະຍາເນາະ ທີ່ວ່າມີຄວາມຕັ້ງໝັ້ນໃນການຝຶກປະຕິບັດຕົນ, ມີຄວາມຕັ້ງໝັ້ນໃນຄຸນຄວາມດີ, ໃນຄວາມຖືກຕ້ອງໃນການດຳລົງຊີວິດ, ຝຶກຕົນເອງໃຫ້ເປັນຄົນດີ, ຄົນເຢັນ, ຄົນມີຄວາມບໍລິສຸດວ່າຊັ້ນຊະ, ທັງເຈດຕະນາ, ທັງຄຳເວົ້າ, ການກະທຳ, ຄວາມຄິດ. ແລ້ວກໍຈຶ່ງວ່າເຮັດໃຫ້ ແລ້ວກໍດຶງເອົາໂປ້ຍ ໂດຍການອາດຈະເປັນວ່າປະຕິບັດຕົນໃຫ້ເປັນແບບເປັນຢ່າງຫັ້ນແຫຼະ ແລ້ວກໍຊ່ວຍກັນໃນເລື່ອງຂອງພະລັງງານນີ້ແຫຼະ ທີ່ເອື້ອຍເຂົ້າໃຈໄດ້. ຄັນຄົນເຢັນເຮົາຢູ່ໃກ້ກັນມັນກໍຕ້ອງເຢັນຫັ້ນນະ, ເປັນການຊ່ວຍຂະຫຍາຍອອກໄປ ໂດຍສະເພາະເລີ່ມຈາກຄົນທີ່ເຮົາຢູ່ດຳລົງຊີວິດປະຈຳວັນນຳກັນ. ແລ້ວໂປ້ຍເວົ້າຄຳໜຶ່ງວ່າ ໂປ້ຍມາປະຕິບັດຢູ່ນີ້ເນາະ, ໂປ້ຍໄດ້ຮັບວິຊາຕໍ່ກອນກັບສິ່ງພາຍນອກ, ແລ້ວກະເຫັນສິ່ງທີ່ມະຫັດສະຈັນເກີດຂຶ້ນກັບຕົນເອງຫຼາຍຢ່າງ. ຢາກໃຫ້ໂປ້ຍລອງແຊໃຫ້ຟັງແດ່ວ່າ ຕົວຢ່າງໜຶ່ງ ສອງຕົວຢ່າງກໍໄດ້ ວ່າໜຶ່ງ ວິຊາຕໍ່ກອນກັບກະແສທາງໂລກ ກະແສທາງຈະພາໃຫ້ເຮົາທຸກຫັ້ນແຫຼະ ທຸກໃຈ ແລະ ສິ່ງມະຫັດສະຈັນທີ່ເກີດຂຶ້ນກັບໂປ້ຍ ຜ່ານການຝຶກປະຕິບັດ ໂດຍຜ່ານການນຳພາຂອງແມ່ພາກບຸ ແມ່ພາກເມດຕາ ຢູ່ທີ່ສູນປະຕິບັດທຳຫຼັກ 38 ແມ່ນແນວໃດ? ຄວາມອົບອຸ່ນໃນຄອບຄົວ. ສິ່ງນີ້ແມ່ນ ຂ້າພະເຈົ້າຄິດວ່າມັນສຳຄັນກວ່າຊັບພາຍນອກ, ສຳຄັນກວ່າເງິນຄຳມາກມາຍ. ຕໍ່ໃຫ້ເຮົາຫາມາຫຼວງຫຼາຍປານໃດກໍຢ່າ, ແຕ່ຖ້າຄອບຄົວບໍ່ສາມັກຄີຮັກແພງ ເຂົ້າໃຈເຊິ່ງກັນແລະກັນ, ມັນກໍບໍ່ໄດ້ມີຄວາມໝາຍເດ້. ເອີ້ນວ່າປ່ວຍຫຍັງກໍປ່ວຍໄດ້ເນາະ, ແຕ່ວ່າຢ່າປ່ວຍທາງໃຈກໍພໍ. ຖ້າໃຈປ່ວຍ ກາຍກໍຕ້ອງປ່ວຍນຳ. ກາຍມັນປ່ວຍເລີ່ມຈາກໃຈ, ໃຈມາຈາກແນວຄິດ. ແນວຄິດສົ່ງໄປຫາໃຈ, ໃຈຈຶ່ງສົ່ງໄປຫາກາຍ. ເພາະວ່າຄັນຖ້າເຈົ້າເຮັດດ້ວຍໃຈເນາະ, ເຮົາຊິເຂົ້າໃຈວ່າຄວາມສຳເລັດກັບຄວາມລົ້ມເຫຼວຫັ້ນນະ ມັນເປັນຂອງຄູ່ກັນ. ມັນບໍ່ແມ່ນສິ່ງທີ່ວ່າເຮົາຕ້ອງຢາກສຳເລັດຢ່າງດຽວ ແລະ ບໍ່ແມ່ນວ່າເຮົາຊິລົ້ມເຫຼວໄປຕະຫຼອດ. ຄວາມສຳເລັດ ເຮົາກໍບໍ່ຕ້ອງໄປດີໃຈເກີນໄປ, ລົ້ມເຫຼວ ເຮົາກໍບໍ່ຕ້ອງໄປເສົ້າເກີນໄປ. ບໍ່ໃຫ້ເອົາໃຈໄປຜູກກັບສິ່ງທີ່ວ່າສຳເລັດ. ເພາະວ່າເຮົາຢາກສຳເລັດຍ້ອນຫຍັງ? ຍ້ອນຢາກໃຫ້ຄົນອື່ນຍອມຮັບເຮົາຊື່ໆ. ອັນນີ້ເຂົາເອີ້ນວ່າໂລກພາຍນອກ ເປັນໂຕແບບ ເຂົາເອີ້ນວ່າກະແສສັງຄົມ. ເປັນຫຍັງຕ້ອງຢາກເປັນໜຶ່ງ ເປັນຫຍັງຕ້ອງຢາກເປັນສອງ? ແຕ່ໃນການໃຊ້ຊີວິດຫັ້ນ ເຮົາບໍ່ໄດ້ແຂ່ງຂັນກັບໃຜ, ເຮົາແຂ່ງຂັນກັບຕົວເອງ. ອັນນີ້ກໍຄືສິ່ງມະຫັດສະຈັນທີສອງ. ຕັ້ງແຕ່ນ້ອຍຈົນໃຫຍ່ມາ ເຮົາກໍສູ້ຊົນມາເລື້ອຍໆ, ເຮັດຫາກໍມີລົ້ມ, ມີຕິດລົບ, ມີກັບຄືນ, ແລ້ວກໍມີສຸດໆກໍມີ. ຊີວິດຕອນມັນຂຶ້ນກໍຂຶ້ນສຸດໆ, ລົງກໍລົງແບບດຳດິ່ງເລີຍ. ຈາກທີ່ແມ່ນເລີ່ມສູນບໍ່ແມ່ນ, ກໍແຮ່ງຕິດລົບໄປອີກ. ແຕ່ວ່າຄັນຖ້າເຮົາບໍ່ຍອມຮັບນະ, ເຮົາຈະບໍ່ມີທາງເຂົ້າໃຈເລີຍວ່າເຮົາໄດ້ຍ້ອນຫຍັງ, ເຮົາເສຍຍ້ອນຫຍັງ. ແຕ່ວ່າເຮົາຊິຍອມຮັບໄດ້ກໍຍ້ອນວ່າ ເຮົາຕ້ອງມາຮຽນຮູ້ຕົວເອງກ່ອນ. ຫຼັງຈາກມາຮຽນຮູ້ຕົວເອງ ຈຶ່ງໄດ້ຮູ້ວ່າ ໂອ້ ສິ່ງທີ່ດີທີ່ສຸດບໍ່ແມ່ນສິ່ງທີ່ດີເລີດ, ສິ່ງທີ່ຄົນອື່ນໃຫ້ຄະແນນ, ແຕ່ເປັນສິ່ງທີ່ວ່າເຮົາພຽງພໍ ພໍດີ. ເວົ້າເລື່ອງຄອບຄົວກໍຄືພໍດີພໍງາມ, ຫາເງິນຫາຄຳມາ ບໍ່ໄດ້ຄິດວ່າແມ່ນຂອງເຮົາ, ແມ້ແຕ່ເນື້ອໜັງມັນກໍບໍ່ແມ່ນຂອງເຮົາ. ຮອດເວລາເບິດອາຍຸ ເຮົາກໍຕ້ອງສົ່ງເຂົາ. ສິ່ງທີ່ເຮົາມີຕອນນີ້ຄືຈິດວິນຍານ, ຄືຊີວິດທີ່ວ່າຮ່າງກາຍເປັນສ່ວນປະກອບໜຶ່ງຊື່ໆ, ເປັນທາດໜຶ່ງທີ່ເຮົາຢືມ. ຢືມໃຜ? ກໍຢືມອີກຊີວິດອື່ນຫັ້ນແຫຼະ ມາເປັນໂຕຂອງເຮົານີ້ຊື່ໆ. ສະນັ້ນ ການຮັບປະທານອາຫານ, ການກິນ, ການດື່ມອີ່ຫຍັງກໍຢ່າ, ເຈົ້າຢ່າລືມຂອບໃຈເຂົ້າປາອາຫານທີ່ເຈົ້າໄດ້ຮັບ, ທີ່ເຈົ້າໄດ້ກິນ. ຢ່າລືມຂອບໃຈພໍ່ຄ້າແມ່ຂາຍ ຜູ້ທີ່ໂຜດສັດມາໃຫ້ເຈົ້າ. ເຈົ້າບໍ່ໄດ້ໄປເຮັດກໍຈິງ, ແຕ່ເຮົາກໍໄດ້ຮັບ. ເຮົາກໍຕ້ອງໄດ້ເມດຕາແຜ່ບຸນກັບໄປໃຫ້ສິ່ງເຫຼົ່ານັ້ນ ໃຫ້ຮອດໃຫ້ເຖິງ. ແຕ່ວ່າບັດນີ້ ຄັນຖ້າເຈົ້າບໍ່ມາສ້າງບຸນສ້າງກຸສົນ, ມາສ້າງພະລັງໃຫ້ເຈົ້າ, ແນ່ນອນວ່າເຈົ້າຈະໄປແຜ່ບຸນໃຫ້ສັບພະສິ່ງເຫຼົ່ານັ້ນນະ, ມັນກໍບໍ່ຮອດບໍ່ເຖິງ. ແລ້ວຜົນທີ່ໄດ້ຮັບແມ່ນຫຍັງ? ເຂົາກໍບໍ່ແຜ່, ກິນໄປກໍກິນ ກິນເນາະ. ເອົາ ນີ້ວ່າໂລກພາຍນອກ, ກິນ ກິນຖິ້ມກິນຂວ້າງ, ກິນຈົນເຫຼືອບາງເທື່ອ. ສຸດທ້າຍເຂົາມາເອົາຄືນ, ມາເອົາຄືນແນວໃດ? ເຈັບໄຂ້ໄດ້ປ່ວຍເດ້. ຢ່າໄປຄິດເດ້ວ່າເຂົາເຈົ້າບໍ່ມາເອົາຄືນ. ຄັນຖ້າເຮົາຢືມມາ ເຮົາກໍຕ້ອງສົ່ງ, ຢືມເງິນກໍຕ້ອງສົ່ງ, ຢືມຊີວິດກໍຕ້ອງສົ່ງຄືກັນ. ຖ້າບໍ່ສົ່ງ, ບໍ່ຫາມາສົ່ງ, ມື້ນັ້ນເຂົາກໍຕ້ອງມາເອົາຄືນ. ມັນບໍ່ແມ່ນແຄ່ຢືມເງິນແລ້ວສົ່ງເດ້. ທຸກມື້ນີ້ທຸກຄົນຕິດໜີ້ຄືກັນ, ຕິດໜີ້ໂລກຄືກັນ, ຕິດໜີ້ສັບພະສິ່ງ, ຕິດໜີ້ໝູ່ສັດໃຫຍ່ສັດນ້ອຍ. ອັນນີ້ສ່ວນຕົວເປັນຄົນທີ່ແບບ ເປັນຄົນອ່ອນໄຫວກັບສິ່ງມີຊີວິດ. ເຮົາຮັບສິ່ງຕ່າງໆເຂົ້າມາເປັນອາຫານກໍຈິງ, ແຕ່ວ່າເຮົາກໍລະນຶກຮູ້ບຸນຄຸນເຂົາຕະຫຼອດນະ. ສິ່ງເຫຼົ່ານັ້ນເຮົາບໍ່ເຄີຍລືມ. ອັນນີ້ກໍເອີ້ນວ່າມະຫັດສະຈັນທີສາມ ກໍຄືແບບບໍ່ຍຶດຕິດກັບຊັບພາຍນອກ ແລ້ວກະບໍ່ໃຫ້ເອົາຈິດຕົວເອງໄປຜູກເອົາຊະນະເກີນໄປ ແລ້ວກະບໍ່ຈົມປັກກັບຄວາມລົ້ມເຫຼວ ເຮັດໃຫ້ຕົວເອງສຳເລັດໃນສິ່ງໃດສິ່ງໜຶ່ງເລັກໆນ້ອຍໆ ກໍຍັງດີກວ່າບໍ່ສຳເລັດ. ເພື່ອຫຍັງ? ເພື່ອແຜ່ໃຫ້ແກ່ຄົນອື່ນ. ຢ່າງໜ້ອຍເພື່ອແຜ່ເປັນວັດຖຸປັດໄຈບໍ່ໄດ້ ກໍເພື່ອແຜ່ວ່າ ຢ່າງໜ້ອຍເຮົາເຮັດສິ່ງນີ້ແລ້ວມັນໂອເຄເດ້ ມັນດີ ເລັກໆນ້ອຍໆ ເຈົ້າກໍແຊໃຫ້ຄົນອື່ນໄດ້ ມັນກໍເປັນບຸນຄືກັນ. ອັນສຸດທ້າຍກໍຄື ເຮົາໂຊກດີທີ່ມີຄອບຄົວທີ່ອົບອຸ່ນ ແລ້ວກໍ ເປັນຄອບຄົວທີ່ດີທີ່ສຸດ ທັງເອີ້ນວ່າແວດລ້ອມອ້ອມຂ້າງ ທັງຍາດພີ່ນ້ອງຕ່າງໆ ອັນນີ້ຄືມະຫັດສະຈັນເດ້ ມະຫັດສະຈັນອີ່ຫຼີ. ແຕ່ບໍ່ໄດ້ຢາກໄປທຽບກັບໃຜ ເພາະວ່າຮູ້ວ່າຊີວິດຂອງແຕ່ລະສິ່ງໃນໂລກນີ້ ແຕ່ລະຄົນໃນໂລກນີ້ ທຸກຕົນທຸກຄົນກະສູ້ຊີວິດຂອງໃຜຂອງມັນ. ເຮົາກະມີມຸມທີ່ແບບວ່າ ເຮົາກະມີມຸມທີ່ຕ້ອງໄດ້ສູ້ຫັ້ນນະ ຂອງເຮົາ ແລະ ອີກກຸ່ມຄົນອື່ນ ເຂົາກະມີມຸມທີ່ຕ້ອງໄດ້ສູ້ຂອງເຂົາ. ມັນທຽບກັນບໍ່ໄດ້ ກະເອີ້ນ ມັນກະຄືສິ່ງທີ່ສຸດຍອດສຳລັບຕົວເອງນະ ຄອບຄົວ. ໂອ້ຍ ເວົ້າມານີ້ມັນທັດຫົວໃຈ ມັນສະທ້ອນເຖິງຫົວໃຈຫຼາຍອັນເນາະ. ແຕ່ຫຼັກໆກໍຄືວ່າ ເຮົາບໍ່ໄດ້ວາງໂຕເອງໃນຈຸດທີ່ສູງກວ່າຄົນອື່ນ ຫຼື ຕ່ຳກວ່າໃຜ. ເຮົາວາງຈຸດທີ່ສ່ຳກັບໝູ່ ສ່ຳກັນ ເທົ່າທຽມກັນ ແຕ່ເຮົາພໍໃຈໃນສິ່ງທີ່ເຮົາມີ ແລະ ເຮົາກໍດຳລົງຊີວິດສູ້ໃນແບບຂອງເຮົາ ແລ້ວກໍບໍ່ໄດ້ທຽບກັບໃຜ ແລ້ວກໍບໍ່ໄດ້ເອົາຄວາມຄາດຫວັງ ຄຳເວົ້າ ຄວາມຄິດເຫັນຂອງໃຜ ມາເປັນໂຕທີ່ເອີ້ນວ່າ ເປັນໂຕກະຕຸ້ນຊີວິດຂອງເຮົາຈົນເກີນໄປ. ແມ່ນ. ເຮົາກໍແຄ່ຮູ້ວ່າອັນນີ້ເຮັດໃຫ້ເຮົາຮູ້ສຶກວ່າເຮົາຢາກມີຊີວິດແບບນີ້ ເຮົາຢາກດຳລົງຊີວິດແບບນີ້ ແລ້ວເຮົາກໍແຄ່ດຳເນີນໄປ ບໍ່ແມ່ນວ່າຊິເອົາກະແສຂອງສັງຄົມມາເປັນໂຕ ເອີ້ນວ່າວັດ ຫຼື ເປັນແຮງຈູງໃຈ ຫຼື ເປັນໂຕຜັກດັນ ແຕ່ເຮົາຮູ້ໂດຍຜ່ານການຝຶກປະຕິບັດຂອງເຮົາ ຜ່ານການຢູ່ກັບເຈົ້າຂອງ ຜ່ານການພິຈາລະນາ ຜ່ານການຮູ້ຄຸນຄ່າຕົວເອງ ແລະ ສິ່ງອື່ນທີ່ມາ ເອີ້ນວ່າເກື້ອກູນ ລວມທັງອາຫານການກິນ ແລະ ທຸກສິ່ງທຸກຢ່າງ ຈຶ່ງເຮັດໃຫ້ເຮົາຮູ້ວ່າ ເຮົາຢູ່ເພື່ອອັນໃດເນາະ ເຮົາຢູ່ເພື່ອເຮັດໃຫ້ຕົວເອງມີຄວາມສຸກ ແລ້ວກະດີຂຶ້ນໃນແບບຂອງເຮົາ ແລ້ວກະເພື່ອຊ່ວຍຄົນອື່ນ ເພື່ອຮູ້ຄຸນຄ່າຂອງທຸກສິ່ງທຸກຢ່າງ. ອັນນີ້ຮູ້ສຶກວ່າມັນທັດຫົວໃຈເນາະ ເພາະວ່າຕົວເອງກະເປັນຄົນທີ່ຄ່ອນຂ້າງສູ້ກັບຊີວິດ ໃນຫຼາຍຄັ້ງກະຮູ້ສຶກວ່າສູ້ຫຼາຍກວ່າຄົນອື່ນ ແຕ່ມັນກະຍັງມີຄວາມແບບຮູ້ສຶກວ່າ ຄັນເຮົາສູ້ ເຮົາຮູ້ສຶກວ່າເຮົາສູ້ຫຼາຍກວ່າຄົນອື່ນຫັ້ນນະ ເຮົາຮູ້ສຶກວ່າເຮົາຕ້ອງສູ້ ຄັນເຮົາບໍ່ສູ້ນີ້ເຮົາຕາຍ. ຄັນເຮົາມີຄວາມຮູ້ສຶກນັ້ນ ມັນບໍ່ແມ່ນເຮັດຕາມໜ້າທີ່ຫັ້ນນະໂປ້ຍ ກໍໝາຍຄວາມວ່າເຮົາມີຄວາມດ້ອຍເດ້ ແມ່ນ ແມ່ນບໍ່? ໃນຄວາມຮູ້ສຶກຂອງເຮົາຫັ້ນນະ ບໍ່ແມ່ນໂຕເຮົາດອກ ບໍ່ແມ່ນຄົນອື່ນເບິ່ງວ່າເຮົາດ້ອຍດອກ ແຕ່ຄວາມຮູ້ສຶກຂອງເຮົາເອງນີ້ນະ ແຕ່ຄັນວ່າເຮົາສູ້ ແຕ່ເຮົາເຮັດຕາມໜ້າທີ່ຊື່ໆ ເພາະວ່າຄວາມຮູ້ເຮົາແບບນີ້ ຄວາມພ້ອມເຮົາແບບນີ້ ສະຖານະເຮົາແບບນີ້ ຄຸນລັກສະນະບຸກຄະລິກເຮົາແບບນີ້ ເຮົາກໍສູ້ແບບນີ້ຕາມໜ້າທີ່ ແຕ່ບໍ່ແມ່ນວ່າຂ້ອຍຕ້ອງສູ້ ບໍ່ຊັ້ນຂ້ອຍຕາຍ ແບບຄວາມຮູ້ສຶກຫັ້ນນະ. ກໍຂອບໃຈໂປ້ຍຫຼາຍໆ ທີ່ມາແບ່ງປັນ ແລະ ກໍແຊປະສົບການ. ຮູ້ສຶກວ່າຄັນໃຜຕັ້ງໃຈຟັງນີ້ຈະໄດ້ຮັບບົດຮຽນຊີວິດແບບ ຟັງຜິວເຜີນກໍຄືງ່າຍ ແຕ່ຟັງແບບຕັ້ງໃຈກໍປຽບທຽບພິຈາລະນາກັບເຈົ້າຂອງກໍໄດ້ຄວາມເລິກເຊິ່ງຫຼາຍເລີຍແຫຼະ ໂດຍສະເພາະເໝາະສົມກັບຊີວິດຂອງຄົນຍຸກໃໝ່ ທີ່ແລ່ນຕາມ ເອີ້ນວ່າເທຣນຂອງສັງຄົມກໍແມ່ນເນາະ ທັງຄວາມງາມກໍແມ່ນ ທັງໜ້າທີ່ການງານກໍແມ່ນ ທັງຄວາມຄິດກໍແມ່ນ ທັງເປົ້າໝາຍຊີວິດກໍຍັງແມ່ນນະ. ສຸດທ້າຍໂປ້ຍຢາກຝາກຫຍັງບໍ່ ເປັນອັນສຸດທ້າຍໃຫ້ກັບຜູ້ຟັງຜູ້ຊົມ? ຢາກຝາກໃຫ້ມາຮຽນຮູ້ວິຊາຊີວິດ ເພື່ອເປັນຢາຫຼໍ່ລ້ຽງຄຸນນະພາບຊີວິດຂອງເຮົາ ໂດຍທີ່ບໍ່ຕ້ອງໄປເພິ່ງຢາ ໄປເພິ່ງຢາໝໍ. ອັນນີ້ຝາກໄວ້ສ່ຳນີ້. ຂອບໃຈຫຼາຍໆໂປ້ຍ ທີ່ມາແລກປ່ຽນປະສົບການເນາະ. ຫວັງວ່າຜູ້ຊົມຜູ້ຟັງຈະໄດ້ຮັບປະໂຫຍດເນາະ ຄືນາງໄດ້ຮັບ ແລະ ສຳລັບຄລິບນີ້ກໍຂໍຈົບແຕ່ພຽງເທົ່ານີ້. ຢ່າລືມກົດໄລ ກົດແຊ ແລ້ວກໍ Subscribe ເປັນກຳລັງໃຈໃຫ້ພວກເຮົາເດີ. ພວກເຮົາເຮັດດ້ວຍໃຈເພື່ອຊ່ວຍເຫຼືອຕົນ ແລະ ຜູ້ອື່ນນຳກັນເນາະ. ສຳລັບຄລິບນີ້ ບາຍບາຍ.